ອ້າວ ມື້ນີ້ກໍສະບາຍດີເບິດທຸກຄົນ. ນີ້ກໍມາອັດຄລິບມື້ນີ້ນະ ບໍ່ມີ ມັນວ່າຊິອັດຫຼາຍມື້ລະ ດົນລະບໍ່ໄດ້ອັດຄລິບເນາະ. ກໍຄິດວ່າເລື່ອງມັນຊິຈົບຊິຫຍັງ ມັນກໍບໍ່ຈົບ ມັນກໍຍາວຊ້າຍຍາວຂວາ ແລ້ວກໍໄປຕໍ່ໆໄປ ກໍເລີຍຕັດສິນໃຈມາອັດຄລິບມື້ນີ້ນະ. ອັດຄລິບກໍກ່ຽວກັບແມ່ວັນ ສຸລິເພັດເດີ ແມ່ວັນ ສຸລິເພັດ ທີ່ວ່າເປັນແມ່ຮັກຊ່ອງຂອງບ່າວຈັນ ຫຼືວ່າຈີຈັນ Channel ນະ ມາແກ້ຄຳຕັນທີ່ວ່າໃສ່ຮ້າຍວ່າທາງອ້າຍນີ້ໄປເວົ້າໃຫ້ ໄປຫ້າມບໍ່ໃຫ້ເຮັດບຸນເຮັດສິນ ຈັ່ງຊັ້ນຈັ່ງຊີ້ຫັ້ນນະ ແມ່ນບໍ່? ສ່ວນໜຶ່ງຫັ້ນ ແລ້ວໄປຮູ້ໄດ້ ຊິຖາມຄືນວ່າໄປຮູ້ໄດ້ຈັ່ງໃດວ່າແມ່ນຂ້ອຍເປັນຜູ້ຂຽນຄອມເມັນເນາະ ມັນມີຊື່ຂ້ອຍຢູ່ຫັ້ນບໍ່ນະ? ແຕ່ຜູ້ກ່ຽວຕອບມານີ້ແມ່ນອ້າຍຄິງໆ ແລ້ວແມ່ນຂ້ອຍ ເພາະຂ້ອຍຊັ້ນກໍມີສິດອອກມາຕອບ. ແຕ່ວ່າເລື່ອງຄອມເມັນ ຂ້ອຍກໍເຄີຍໄປຄອມເມັນ ບໍ່ປະຕິເສດ ແຕ່ວ່າຊິມາວ່າຈົງໂຈກຈົງໂລດ ບາງອັນຫັ້ນນະ ວ່າຕ້ອງຮູ້ ຕ້ອງມີຫຼັກຖານ. ແຕ່ວ່າເລື່ອງຄອມເມັນ ຂ້ອຍກໍມີສິດຄອມເມັນຢູ່ແລ້ວ ໃນຊ່ອງບ່າວຈັນ Channel ຫັ້ນນະ ຫຼືວ່າຈີຈັນ ຂ້ອຍກໍຄອມເມັນໄດ້ ເພາະວ່າມັນເປັນຊ່ອງ public ເປັນຊ່ອງສາທາລະນະເນາະ ຊ່ອງຂອງບ່າວຈັນນີ້ ມັນບໍ່ແມ່ນຊ່ອງທີ່ວ່າ ອັນນ່າ ຫວງຫ້າມເນາະ. ບ່າວຈັນລາວກໍໃຫ້ຄົນແຊຊ່ອງລາວ ຫຍັງລາວກໍມີຍອດວິວຍອດຫຍັງລາວ ລາວກໍຫາກິນນຳນັ້ນ ເຮົາກໍເຂົ້າໃຈເປັນສາຍບຸນ. ໝາຍຄວາມວ່າ ເວົ້າສັ້ນໆວ່າບໍ່ໄດ້ຖືກຫ້າມໃນຊ່ອງບ່າວຈັນນີ້ ການຂ້ອຍຊິສົ່ງອັນຄລິບຂອງບ່າວຈັນໄປໃຫ້ຜູ້ນັ້ນໄປໃຫ້ຜູ້ນີ້ ຂ້ອຍກໍສົ່ງໄດ້ ບ່າວຈັນກໍບໍ່ໄດ້ວ່າຫຍັງ ຫຼືວ່າວ່າກໍຕອບມາເດີ. ເຂົາມາເວົ້າວ່າແມ່ວັນ ສຸລິເພັດມາບອກວ່າ ມາຕູວ່າພີ່ນ້ອງໆ ເປັນອ້າຍເປັນນ້ອງນີ້ບໍ່ດີ ຈັ່ງຊັ້ນຈັ່ງຊີ້ ວ່າມາໃສ່ຮ້າຍປ້າຍສີວ່າເລື່ອງບໍ່ໄດ້ຢືມໜີ້ຢືມສິນຫັ້ນນະ ແມ່ບໍ່ເຄີຍເປັນໜີ້ໃຜຈັກເທື່ອບໍ ຈັ່ງຊັ້ນຈັ່ງຊີ້ ມັນອ້າຍຄິງໆນີ້ແຫຼະ ແມ່ນບໍ່? ເຂົ້າໄປເວົ້າໃນບ່າວຈັນ ຜູ້ໃດຢາກຮູ້ກໍເຂົ້າໄປຟັງເບິ່ງເດີ ຢູ່ຊ່ອງບ່າວຈັນ ຫຼື ຈີຈັນ Channel ນະ ຈີຈັນ ກໍໄປເຫັນຢູ່ຫັ້ນລະ ແມ່ວັນ ສຸລິເພັດ ມີສຽງຂອງຜູ້ກ່ຽວພ້ອມຢູ່ໃນຫັ້ນ. ແລ້ວກໍບົ່ງວ່າແມ່ນຂ້ອຍນີ້ເປັນອ້າຍນີ້ມາຫາເລື່ອງໃສ່. ເລື່ອງຂອງເລື່ອງຫັ້ນນະ ມັນມີຄວາມຈິງຈັ່ງຊີ້ ຄວາມຈິງນີ້ ເຮົານີ້ເປັນອ້າຍນີ້ ເຮົາຮູ້ທັງສອງຂ້າງເນາະ ຮູ້ໝູ່ເພື່ອນເຮົາກໍຮູ້ ຄົນໃນເມືອງທີ່ວ່າຢູ່ນີ້ ເມືອງຝຣັ່ງນີ້ ເມືອງນັ້ນກໍຮູ້ຜູ້ກ່ຽວນີ້ຫຼາຍ ກໍຮູ້ໃນແບບໃດ ທາງດີບໍ່ດີ ກໍໄປເບິ່ງເອົາເອງ. ຊິມາວ່າ ໄປຖາມຕຳຫຼວດ ບໍ່ມີຄົນໄປສົນໃຈ ໄປຖາມຕຳຫຼວດວ່າແມ່ວັນເປັນໃຜດອກ. ຄືວ່າ FC ຢູ່ເມືອງຝຣັ່ງ ບໍ່ມີໃຜຊິໄປສົນໃຈປານນັ້ນດອກ. ສ່ວນມາ ສ່ວນຫຼາຍເຂົາກໍຮູ້ແລ້ວວ່າຜູ້ກ່ຽວເປັນຄົນຈັ່ງໃດເນາະ. ທີ່ເຮົາມາເປັນອ້າຍຜູ້ໜຶ່ງກະ ຄັນວ່າຕິດໜີ້ແທ້ບໍ່ຕິດໜີ້ແທ້ ຈັກໜ່ອຍຊິມີຄຳຕອບຈັກໜ່ອຍ. ແລ້ວບັດນີ້ເຮົາ ໃນເມື່ອເຮົາຮູ້ຄວາມຈິງ ເຮົາກໍເຕືອນເນາະ. ຄັນເຮົາຊິເຮັດບຸນເຮັດສິນນີ້ ກິນທານບໍ ຊ່ອຍຄົນບໍ ເຮົາກໍຕ້ອງບໍ່ມີບັນຫາຂອງເຮົາ ເຮົາກໍຕ້ອງແກ້ບັນຫາເຮົາແລ້ວສາກ່ອນ. ເຮົາເຂົ້າໃຈວ່າຜູ້ໃດກໍມີໜີ້ ເຂົ້າໃຈ ແຕ່ວ່າຍາມເຮົາມີໜີ້ ເຮົາແກ້ແລ້ວລະ ເຮົາຢາກເຮັດຫຍັງກໍເຮັດ ໃຜຊິໄປຫ້າມ? ເຈົ້າຢາກເຮັດບຸນ ເຈົ້າຢາກທານຫຍັງເຈົ້າກໍທານ ເຈົ້າຢາກເຮັດຫຍັງກໍເຮັດ ໃຜຊິໄປຫ້າມ? ມັນບໍ່ມີດອກຄົນຊິໄປຫ້າມໃຫ້ຄົນເຮັດບຸນນະ ພວກເຈົ້າເອີຍ. ພວກເຈົ້າຫຍັງມາຄຶດ ອັນພວກອັນທີ່ຟັງວ່ານະ ເປັນພີ່ນ້ອງບໍ່ດີຈັ່ງຊັ້ນຈັ່ງຊີ້ມາ ພວກເຈົ້າໄປເຊຍມັນຈັ່ງຊັ້ນ ມັນແຮ່ງດີໃຈ ແມ່ນບໍ່? ແຕ່ວ່າມັນບັນຫາວ່າຄົນຫັ້ນນະ ການຄົນບໍ່ມີເງິນແລ້ວໄປເຮັດບຸນນີ້ ເປັນໄປບໍ່ໄດ້ດອກ ແມ່ນ ແຕ່ມັນໜຶ່ງໃນລ້ານ ໜຶ່ງໃນຈັກລ້ານ ເຮົາກໍບໍ່ຈັກແຫຼະ. ເລື່ອງມີມັນມີ ມີໜ້ອຍມີຫຼາຍເທົ່ານັ້ນ ວ່າເຈົ້າຂອງຢູ່ຈັ່ງໃດກິນຈັ່ງໃດເທົ່ານັ້ນ. ບໍ່ແມ່ນວ່າຊິມາວ່າ ເຮັດເພື່ອເອົາໜ້າ ເພື່ອຄົນຍ້ອງ ໃນຊ່ອງ YouTube ປະກາດທົ່ວໂລກ ແລ້ວພາກັນດີໃຈ. ບາງຄົນມັນກໍເປັນແນວນັ້ນ ມັນກໍມີ ບາງຄົນຊ່ວຍເຫຼືອດ້ວຍຄວາມເຕັມໃຈກໍມີ ດ້ວຍຄວາມອີ່ຕົນສົງສານມັນກໍມີ. ອັນນີ້ເຮົາບໍ່ຫ້າມກັນ ມັນທຳມະດານີ້ນະ. ແຕ່ຜູ້ກ່ຽວເຮົາເປັນຄົນໃນຄອບຄົວ ເຮົາກໍຮູ້ຄວາມຈິງ ເຮົາກໍມາຫ້າມວ່າກ່ອນຊິເຮັດຫຍັງຫັ້ນ ໄປເຄຍບັນຫາເຈົ້າຂອງມັນແລ້ວກ່ອນເນາະ. ອັນສິ່ງທີ່ຫ້າມໄດ້ນີ້ແຫຼະ ອັນນີ້ຂ້ອຍຍອມຮັບປາກ ຂ້ອຍໄດ້ບອກວ່າ ຜູ້ກ່ຽວກໍບໍ່ຟັງ. ເຮົາບອກວ່າ ຄັນຕິດໜີ້ເຂົາຕ້ອງເວົ້ານຳເຂົາດີໆ ອັນນີ້ເຮົາກໍບອກວ່າ ອັນນີ້ມັນມີຫຼັກຖານ ຂ້ອຍເວົ້າມານີ້ ຖາມຜູ້ກ່ຽວໂລດວ່າຂ້ອຍໄດ້ບອກແນວນີ້ບໍ່? ເວົ້ານຳເຂົາດີໆ ຄັນເປັນໜີ້ເຂົາ ຂ້ອຍບອກຈັ່ງຊີ້ ວ່າ ແລ້ວທີນີ້ໝູ່ຄູ່ຄົນຂ້າງຄຽງຂ້ອຍນີ້ ໃກ້ໆບ້ານຂ້ອຍນີ້ກໍຢືມເຂົາ ໝູ່ມັນກໍຢືມ ສ່ວນເຂົາຊິໄດ້ໜີ້ຄືນ ດຽວນີ້ຈັກໄດ້ເບິດບໍ່ເບິດ ຂ້ອຍກໍບໍ່ຮູ້. ສິ່ງແນ່ໆທີ່ຂ້ອຍຮູ້ຄັກໆ ກໍຄືນ້ອງສາວອີກຜູ້ໜຶ່ງອີກ ທີ່ມັນກໍອີ່ຕົນສົງສານເນາະ ພາກັນໄປຫາໃຫ້ຢືມ ມັນກໍໃຫ້ຢືມ ໃຫ້ຢືມ ມັນກໍຕົວະຊ້າຍຕົວະຂວາ ມັນກໍບໍ່ຮູ້ວ່າເອື້ອຍມັນຝາກເງິນໄປເມືອງລາວໄປຊ່ອຍຄົນແບບນີ້ ເພາະຍາມມາຖາມຍາມໃດກໍວ່າບໍ່ມີ ຍາມຖາມກໍວ່າບໍ່ມີ ເຫັນບໍ່? ເຈົ້າຊິວ່າ ໜີ້ສິນນັ້ນ ການຄ້າ ການຄ້າບໍ່ການຄ້າ ເຈົ້າຢືມເງິນໝູ່ມາ ເຈົ້າຈະເຮັດຫຍັງເລື່ອງຂອງເຈົ້າ ແມ່ນເຈົ້າທີ່ເຈົ້າເວົ້າຫັ້ນນະ ແຕ່ວ່າມັນກໍຕ້ອງໄດ້ໃຊ້ເຂົາ ຄັນເຮົາໃຊ້ບໍ່ໄດ້ຍ້ອນບໍ່ມີເງິນ ເປັນອ້າຍເປັນນ້ອງເຂົາກໍໂຍະຍາມມາຕະຫຼອດ ບໍ່ມີບັນຫາຫຍັງດອກອັນນັ້ນນະ. ເຂົາກໍຍົວະຍານ ເພາະເຮົາເປັນອ້າຍເປັນນ້ອງກັນເນາະ ເຂົາກໍບໍ່ວ່າຫຍັງ ໃນເມື່ອເຂົາມາຮູ້ຄວາມຈິງວ່າໄປຊື້ດິນໃຫ້ຜູ້ນັ້ນ ໄປຊື້ດິນຜູ້ນີ້ ສ້າງບ້ານໃຫ້ຜູ້ນັ້ນ ສ້າງບ້ານໃຫ້ຜູ້ນີ້ ໄປຊ່ອຍຊື້ລ້ຽງສັດ ລ້ຽງໄກ່ ລ້ຽງປູ ລ້ຽງປາ ເຮັດຫ້ອງນອກຫ້ອງນ້ຳຜູ້ນັ້ນຜູ້ນີ້ຫຼາຍຄົນ ແນວຜູ້ມັນເປັນເຈົ້າໜີ້ທີ່ມັນອົດມາແຕ່ດົນໆ ມັນຍົວະຍານ ມັນຄິດວ່າຜູ້ອີ່ຂຽວຫັ້ນບໍ່ມີ ແທ້ໆມັນຮູ້ນຳຫຼັງມາຕົວະມັນ ມັນບໍ່ດີໃຈ ເຫັນບໍ່? ແລ້ວເຮົາເປັນອ້າຍເຮົາກໍເຕືອນ ເຫັນບໍ່? ໃນເມື່ອເຮົາເຕືອນແລ້ວກໍບໍ່ຟັງ ໃນເມື່ອວ່າເຮົາຫ້າມບໍ່ໃຫ້ເຮັດບຸນເຮັດສິນ ໃຜຊິໄປຫ້າມ? ເຈົ້າມີເງິນເຈົ້າກໍເຮັດໄດ້ແມບຸນສິນ. ທີ່ຈິງການເຮັດບຸນເຮັດສິນເຮົາກໍຕ້ອງມີກ່ອນ ວ່າເຮົາມີຫຍັງແດ່ຢູ່ນີ້ ດິນທໍ່ກຳມືກໍບໍ່ມີນະ ຢູ່ເມືອງຝຣັ່ງນີ້ນະ. ຖາມມັນແມ້ ມັນມີດິນເປັນຂອງມັນບໍ່ ກຳມືໜຶ່ງນີ້? ຖາມເບິ່ງໂລດເດີ ຮະ ລົດຫັ້ນຍີ່ຫໍ້ຫຍັງ? ເກົ່າຈັກສ່ຳໃດ ປີໃດ? ເປັນຕາປ່ຽນລະບໍ່ລົດຫັ້ນ? ຄັນວ່າມີເງິນຫຼາຍໄປໃຫ້ຄົນປານນັ້ນ ແຕ່ວ່າການຊ່ວຍເຫຼືອມັນດີຢູ່ແລ້ວ ເຈົ້າກໍຕ້ອງເບິ່ງ ມັນເຂົ້າຕຳລາທີ່ວ່າຊ່ອຍຈົນບໍ່ມີກິນນີ້. ເອົ້າ ເບິ່ງດູ ແລ້ວບັດນີ້ຊິມາເວົ້າເລື່ອງແມ່ຂ້ອຍຫັ້ນນະ ເວົ້າກ່ຽວມາເລື່ອງແມ່ຂ້ອຍຫັ້ນນະ ເລື່ອງແມ່ຂອງຂ້ອຍເອງຫັ້ນນະ. ແລ້ວຜູ້ກ່ຽວເວົ້າອອກມາຫຍັງ? ແລ້ວເລື່ອງລູກຂອງຜູ້ກ່ຽວນະ ວ່າຂ້ອຍເອົາຮູບຜູ້ກ່ຽວໄປອອກ. ຂ້ອຍໄປເອົາອອກຢູ່ໃສ? ເອົາຫຼັກຖານມາ ເຫັນບໍ່? ໄປເອົາຫຼັກຖານມາວ່າຂ້ອຍຢູ່ໃສ? ແຕ່ວ່າຂອງບ່າວຈັນ ຂ້ອຍມີສິດສົ່ງໃຫ້ຜູ້ນັ້ນຜູ້ນີ້ໄດ້ ແມ່ນບໍ່ບ່າວຈັນ? ເຫັນບໍ່? ເພາະເລື່ອງບັນຫານີ້ບ່າວຈັນກໍຮູ້ດີ ເລື່ອງຜູ້ກ່ຽວເປັນຄົນຈັ່ງໃດ ຫຼັກຖານເຈົ້າກໍມີເບິດບ່າວຈັນ ເຫັນບໍ່? ຂ້ອຍເຄີຍລົມກັບເຈົ້າ ຄັນເຈົ້າຢາກຮູ້ຫຍັງ ເຮົາຕິດຕໍ່ກັນທາງວິດີໂອໄດ້ບໍ່? ຂ້ອຍຊິອະທິບາຍໃຫ້ເຈົ້າຟັງ ຄວາມຈິງມັນເປັນແນວໃດ. ຂ້ອຍກໍເຄີຍເວົ້າກັບບ່າວຈັນ ແຕ່ບ່າວຈັນບໍ່ເຄີຍວ່າໂອເຄນຳຂ້ອຍ. ທີ່ຈິງເຈົ້າຮູ້ດີບ່າວຈັນ ແຕ່ຂ້ອຍເຫດຜົນຫຍັງຂ້ອຍກໍບໍ່ຮູ້. ຂ້ອຍກໍມີແຕ່ບອກວ່າແມ່ຮັກເຈົ້າຫັ້ນນະ ແມ່ວັນສຸລິເພັດຫັ້ນນະ ພວກເຈົ້າຫັ້ນເຊື່ອໆຫັ້ນນະ ມັນບໍ່ແມ່ນຄວາມຈິງ ຕົວະໝົດ. ເທົ່ານັ້ນແຫຼະ ເອົາຄວາມມາເວົ້ານະ ບໍ່ມີຫຍັງ. ແຕ່ເລື່ອງແມ່ຂ້ອຍຢ່າເອົາມາເວົ້າ ພວກເຈົ້າເອົາມາເວົ້າຫຍັງ ຂ້ອຍບໍ່ເຂົ້າໃຈກັບເລື່ອງລູກເພິ່ນນະ. ມັນບໍ່ໄດ້ກ່ຽວຫຍັງໃດ ແຕ່ວ່າຄັນຍັງມາເວົ້າຕໍ່ນີ້ ຂ້ອຍຊິໄດ້ມີວິດີໂອໃໝ່ອອກມາ. ມື້ນີ້ຂ້ອຍເວົ້າແຕ່ເທົ່ານີ້ ເລື່ອງນີ້ ເລື່ອງໃໝ່ເນາະ ຂ້ອຍບອກວ່າຜູ້ກ່ຽວເວົ້າບໍ່ແມ່ນຄວາມຈິງ ບໍ່ໄດ້ຕິດໜີ້ຄົນຫັ້ນບໍ່ແມ່ນຄວາມຈິງ ເຫັນບໍ່? ແລ້ວຄຳເຕືອນ ເຮົາເປັນອ້າຍ ເຮົາເຕືອນໃຫ້ໄປແກ້ບັນຫາເຈົ້າຂອງ ຢາກເຮັດຫຍັງເຮັດ ໃຜບໍ່ໄດ້ຫ້າມ ເທົ່ານັ້ນ. ອັນທີ່ຄວາມຈິງຫຼືບໍ່ຄວາມຈິງ ພວກເຈົ້າຊິຮູ້ ຂ້ອຍຊິໃຫ້ເວົ້າກັບຄົນທີ່ພວກເຂົາເປັນເຈົ້າຂອງໜີ້ແທ້ໆເດີ. ມີນ້ອງສາວຂ້ອຍຜູ້ໜຶ່ງອີກ ທີ່ພວກມັນເອົາໃຫ້ຢືມ ກໍເວົ້າກັບປາກເຂົາຊະ. ຄັນຂ້ອຍເວົ້າ ພວກເຈົ້າກໍຊິວ່າຂ້ອຍໃສ່ຮ້າຍມັນ ເຫັນບໍ່? ຫຼືວ່າຜູ້ໃດຟັງຫັ້ນນະ ການເຮັດບຸນເປັນຈັ່ງໃດ? ເຮົາອາຍຸສ່ຳນີ້ແລ້ວ ໃຜກໍຮູ້ນະ ເຮັດບຸນນີ້ຕ້ອງເຮັດຈັ່ງໃດ? ມັນກໍຕ້ອງຄົນມີເງິນແດ່ ບໍ່ເຮັດບຸນ ບໍ່ໃຫ້ມັນຍາກຜູ້ອື່ນ ການເຮັດບຸນນະ. ໄປຖາມຄູບາວັດໃດກໍໄປຖາມໂລດພວກເຈົ້ານະ. ຂ້ອຍຊິເວົ້ານ້ອງສາວຜູ້ມັນເປັນເຈົ້າຂອງເງິນນະ ມາ ເອົາເວົ້ານີ້. ສະບາຍດີບ່າວຈັນ Channel FC ເບິດທຸກຄົນ FC ໝົດທຸກຄົນເດີ. ຂ້ອຍແມ່ນນ້ອງສາວຜູ້ທິດຂອງແມ່ວັນ ສຸລິເພັດ. ເວົ້າເລື່ອງເອື້ອຍຂ້ອຍນີ້ ລາວເຄີຍຕິດໜີ້ຂ້ອຍໄດ້ 13 ປີຜ່ານມາແລ້ວ ຮອດຊຸມື້ນີ້ຍັງໃຊ້ໜີ້ຂ້ອຍຍັງບໍ່ໄດ້ໝົດ. ອັນນີ້ເອື້ອຍຂ້ອຍບໍ່ໄດ້ເວົ້າຄວາມຈິງໃຫ້ເຈົ້າຟັງເດີ. ບອກຂ້ອຍວ່າຝາກເລກທະນາຄານໄປໃຫ້ ແລ້ວລາວຊິເອົາເງິນເຂົ້າ ໂອນເຂົ້າທະນາຄານຂ້ອຍ ເທື່ອໃດລາວກໍບໍ່ເຮັດຈັກເທື່ອ. ຮອດຊຸມື້ນີ້ກໍຍັງຕິດໜີ້ຂ້ອຍຢູ່ 13 ປີຜ່ານມາແລ້ວ. ແລ້ວຂ້ອຍກໍເຫັນລາວຝາກເງິນເຂົ້າ ຝາກເງິນໄປຊ່ວຍຄົນຢູ່ປະເທດລາວ ຂ້ອຍກໍບໍ່ດີໃຈຫຼາຍອັນຫຼາຍແນວຫັ້ນລະ. ຂ້ອຍຄິດວ່າເອື້ອຍຂ້ອຍຕົກທຸກໄດ້ຍາກ ຂ້ອຍ ມາຂໍຄວາມຊ່ວຍເຫຼືອຂ້ອຍ ຂ້ອຍຊ່ວຍໄດ້ຂ້ອຍກໍຊ່ວຍໄປ. ສຳລັບຂ້ອຍຫັ້ນ ລູກພໍ່ດຽວແມ່ດຽວຫັ້ນ ກໍບໍ່ຖິ້ມບໍ່ປະກັນເນາະ. ຂ້ອຍກໍຄິດວ່າ ໃນອະນາຄົດເຮົາແນມບໍ່ເຫັນ ເທື່ອນີ້ເຮົາຊ່ວຍເອື້ອຍເຮົາ ຍາມເອື້ອຍເຮົາຕົກທຸກໄດ້ຍາກ ພາຍໜ້າຄັນຂ້ອຍຕົກທຸກໄດ້ຍາກ ເອື້ອຍຂ້ອຍຄືຊິຊ່ວຍ ຂ້ອຍຄືຊິບໍ່ຖິ້ມຂ້ອຍ ຂ້ອຍຄິດຈັ່ງຊີ້ລະ. ໃນນາມວ່າເຮົາ ລາວເປັນລູກພໍ່ດຽວແມ່ດຽວຫັ້ນນະ. ເທົ່ານັ້ນແລ້ວ ຂ້ອຍມີເລື່ອງມາເລົ່າໃຫ້ເຈົ້າຟັງກໍນີ້ລະ 13 ປີຜ່ານມາລະ ໜີ້ສິນລາວຍັງໃຊ້ຂ້ອຍບໍ່ທັນໄດ້ໝົດຮອດຊຸມື້ນີ້ນະ. ອັນນີ້ນີ້ ເອື້ອຍຂ້ອຍລາວວ່າລາວບໍ່ໄດ້ຕິດໜີ້ຕິດສິນໃຜ ລາວເວົ້າອອກມາຫັ້ນ ອັນທີ່ເຈົ້າອອກໃນອັນນັ້ນ ຊ່ອງບ່າວຈັນ Channel ຫັ້ນ ຂ້ອຍໄດ້ເບິ່ງແລ້ວ ມັນບໍ່ມີຄວາມຈິງທີ່ເອື້ອຍຂ້ອຍເວົ້າມາຫັ້ນເດີ. ຂ້ອຍນີ້ແມ່ນລະເປັນເຈົ້າໜີ້ລາວ ລາວແມ່ນເປັນຜູ້ຕິດໜີ້ຂ້ອຍ ລາວຍັງບໍ່ໄດ້ໃຊ້ໜີ້ຂ້ອຍໝົດ. ຟັງມາຕະຫຼອດ ຟັງມາຕະຫຼອດເດີ. ຂ້ອຍຍັງເປັນ FC ເຈົ້າຢູ່ ຂ້ອຍຍັງຢາກອະທິບາຍ ທີ່ອ້າຍຂ້ອຍເວົ້າມາຫັ້ນ ອ້າຍຂ້ອຍເວົ້າມີຄວາມຈິງ. ແລ້ວຂ້ອຍກໍຫາກໍມາແຕ່ປະເທດລາວ ປະເທດໄທ ຂ້ອຍກໍຫາກໍມາເວົ້າກັບອ້າຍຂ້ອຍ ແລ້ວກໍຢາກໃຫ້ເຈົ້າຮູ້ແລ້ວວ່າເລື່ອງລາວມັນເປັນມາຈັ່ງໃດ. ຂ້ອຍກໍບໍ່ຢາກເວົ້າໄປໄກດອກ ເພາະວ່າເວົ້າໄປໄກຫຼາຍມັນກໍຍາວຫັ້ນນະ. ເອົາເທົ່ານີ້ເດີ. ຖາມລາວວ່າເຈົ້າມີນ້ອງສາວຊື່ນ້ອຍບໍ່ ວ່າຊິຖາມເອື້ອຍຂ້ອຍຊື່ແມ່ວັນ ສຸລິເພັດຫັ້ນເດີ. ຄັນລາວໄດ້ຍິນສຽງຂ້ອຍ ລາວຮູ້ດອກວ່າຂ້ອຍແມ່ນໃຜ. ຂ້ອຍບໍ່ແມ່ນຄົນອື່ນຄົນໄກ ແມ່ນນ້ອງທິດລາວເອງນີ້ລະ. ຂ້ອຍແມ່ນນ້ອງຜູ້ທີຫົກ. ອ້າວ ຂອບໃຈຫຼາຍໆເດີ. ກໍບໍ່ມີຫຍັງດອກ ກໍມີແຕ່ເທົ່ານັ້ນແຫຼະ ມັນບໍ່ຕ້ອງເວົ້າຍາວດອກ. ເຮົາຍັງມີແຕ່ມາບອກວ່າ ສິ່ງທີ່ເວົ້າມາມັນບໍ່ເປັນຄວາມຈິງ. ເລື່ອງວ່າບໍ່ເປັນໜີ້ ມັນເປັນ ແຕ່ກໍຕ້ອງແກ້ໄຂ. ແຕ່ຜູ້ກ່ຽວບໍ່ຍອມເຂົ້າໃຈ ການເຮັດບຸນນີ້ເຮັດ ໃຜຢາກເຮັດກໍເຮັດ ບໍ່ໄດ້ວ່າຊິມາເວົ້າອັນນີ້ ເວົ້າຊອຍຫອມໃສ່ປາກເຈົ້າຂອງຜູ້ດຽວ ແລ້ວຖິ້ມຂີ້ຮ້າຍໃສ່ຜູ້ອື່ນ ມັນບໍ່ແມ່ນ. ຄັນເຈົ້າມີ ເຈົ້າຢາກເຮັດ ເຈົ້າເຮັດ. ແຕ່ຂ້ອຍຮູ້ວ່າເຈົ້າທຸກເຈົ້າຍາກສ່ຳໃດ ເຈົ້າເຮັດວຽກຍາກສ່ຳໃດ ຂ້ອຍເຫັນ ຂ້ອຍຮູ້ ເພາະຂ້ອຍເຄີຍຊ່ອຍເຈົ້າມາ 2 ປີ ຂ້ອຍຮູ້ແນວໃດ ວ່າຄັນຊ່ອຍແລ້ວ ທຸກມື້ຈົ່ມວ່າແຕ່ບໍ່ມີເງິນ ບໍ່ມີເງິນ ແລ້ວມາເຮັດແນວນີ້ ຜູ້ເຂົາເປັນເຈົ້າໜີ້ເຂົາກໍບໍ່ດີໃຈ ຄືນ້ອງສາວຂ້ອຍນີ້ມັນບໍ່ດີໃຈ. ແຕ່ມັນກໍບໍ່ໄດ້ຫ້າມ ເຈົ້າຢາກຊ່ອຍ ເຫັນມາເຫັນອອກຊ່ອງຊ່ອຍຊື້ດິນຊື້ເຮືອນຊື້ຊານໃຫ້ຜູ້ອື່ນ ແຕ່ຕົວເອງບໍ່ມີຫຍັງ ມັນບໍ່ແມ່ນ. ດິນກຳມືໜຶ່ງກໍບໍ່ມີຢູ່ນີ້ ເຮືອນກໍເຊົ່າເຂົາຢູ່ ລົດກໍຊິເພມື້ໃດກໍຍັງບໍ່ຮູ້ ເຫັນບໍ່? ກໍເທົ່ານັ້ນແຫຼະ ຢາກມາເວົ້າໃຫ້ຟັງນະ. ໂຕຈິງບໍ່ຈິງ ຄົນກໍນັ່ງຢູ່ນີ້ແຫຼະ ມີເວົ້າກັນເປີດເຜີຍ ບໍ່ຕ້ອງສົ່ງແຕ່ສຽງດອກ ເອົາໜ້າອອກມາໂລດ ເຫັນບໍ່? ແມ່ວັນເຈົ້າເອົາແຕ່ສຽງ ຂ້ອຍນີ້ເອົາໜ້າມາໂລດ ເຫັນບໍ່? ຄັນຄົນເອົາແຕ່ສຽງ ບໍ່ຕ້ອງເອົາແຕ່ສຽງ ເອົາໜ້າອອກມາເວົ້າກັນໂລດ ເຫັນບໍ່? ເຕືອນຫຼາຍເທື່ອລະ ທ້າທາຍໄປຟ້ອງຕຳຫຼວດຈັ່ງຊັ້ນຈັ່ງຊີ້ ຈັກຊິໄປຟ້ອງຕຳຫຼວດຫຍັງ ເລື່ອງກ່ຽວກັບແມ່ ກ່ຽວກັບໜັງສືແມ່ ໄປຟ້ອງຕຳຫຼວດ ເຂົາເບື່ອໜັກໜາມັນແລ້ວ ເຫັນບໍ່? ໃຫ້ມັນຮູ້ແນວນັ້ນແຫຼະ. ຊິມາຫຼິ້ນແບບເປັນສັດຕູກັນມັນບໍ່ຖືກ ຊິເອົາຟອຍຫອມເຈົ້າຂອງຜູ້ດຽວ. ແຕ່ພວກຝ່າຍບ່າວຈັນລະ ພວກເຈົ້າກໍເຮັດຈັ່ງໃດ? ພວກເຈົ້າກໍສາຍບຸນເນາະ ພວກເຈົ້າອາດຊິບໍ່ຮູ້ຄວາມຈິງ ພວກເຈົ້າກໍ ຄືບ່າວຈັນລາວຕອບວ່າ ເປັນໄປບໍ່ໄດ້ ແມ່ເພິ່ນຊິຢືມເງິນມາເຮັດບຸນ. ພວກເຈົ້າບໍ່ຮູ້ຄວາມຈິງເດ້ ພວກເຈົ້າກໍເວົ້າແນວນັ້ນແຫຼະ ເຮັດຈັ່ງໃດ? ແລ້ວພວກເຈົ້າກັບພວກຂ້ອຍນີ້ ໃຜຊິຮູ້ຫຼາຍກວ່າກັນ ຂ້ອຍຖາມເນາະ FC ບໍ ຫຼືວ່າຫຍັງ ກໍຊິຮູ້ຈັ່ງໃດ? ຄົນເຮົາເປັນອ້າຍເປັນນ້ອງມັນກໍຕ້ອງເຕືອນກັນ ກ່ອນເຮົາຊິເຮັດຫຍັງກໍຕ້ອງມັນສະບາຍໃຈເຈົ້າຂອງບໍຫຍັງ. ເລື່ອງເຮັດບຸນເຮັດສິນ ໄປແຕ່ງເລື່ອງມາ ລູກເກີດຜູ້ທີສອງຊັ້ນນີ້ ອັນນັ້ນແຕ່ງເລື່ອງອອກມາໝົດ ພວກເຈົ້າເອີຍ ມາເວົ້າ ມັນເວົ້າຊື່ໆ. ອັນເລື່ອງລູກເລື່ອງຫຍັງບໍ່ຕ້ອງເອົາມາເວົ້າ ຂ້ອຍບໍ່ເຄີຍເອົາຮູບລູກມັນໄປອອກເດີ ຫຼັກຖານເອົາອອກມາກໍເຫັນນະ ເທົ່ານັ້ນແຫຼະ. ອັນນີ້ຄົນມັນແຕ່ງເລື່ອງເປັນແນວນີ້ແຫຼະ ລະໃຫ້ມິດໃຫ້ຈົບເທົ່ານີ້ເດີ ວັນເດີ. ຄັນບໍ່ຈົບລະຢາກເວົ້າຕໍ່ຫຍັງເວົ້າ ເລື່ອງເຮັດຄລິບນີ້ໃຜກໍເຮັດໄດ້ ໃຜຢາກເວົ້າຫຍັງກໍເວົ້າໄດ້ໃນໂລກອອນລາຍນີ້ ແຕ່ວ່າມາອອກສື່ ມາວ່າເປັນຜູ້ເປັນອ້າຍ ເປັນອ້າຍກໍໝາຍຄວາມວ່າແມ່ນກູນີ້ແຫຼະ ແມ່ນບໍ່? ເປັນອ້າຍເປັນ ເທົ່ານັ້ນແຫຼະ ເປັນອ້າຍເປັນນ້ອງ ບໍ່ເຮັດບຸນ ເຂົາບໍ່ເຮັດບຸນ ເຂົາມາຫ້າມແມ່ຊັ້ນຊີ້ ແຕ່ງເລື່ອງຂຶ້ນມາເບິດ ເພາະວ່າຫ້າມບໍ່ໃຫ້ໄປເຮັດບຸນນຳໝູ່ນຳຄູ່ ມາເຮັດບຸນນຳມັນ ຫາເລື່ອງຂຶ້ນມາເບິດ. ເຮັດຫຍັງຕ້ອງມີຫຼັກຖານ ບໍ່ຊິເວົ້າແຕ່ປາກເປົ່າ ຄົນຊິເຊື່ອຄືກັນ ມີວິຈາລະນະຍານໜ້ອຍໜຶ່ງ ຜູ້ໃດຊິເຊື່ອຄົນນະ ມັນມີລ້ານຄົນ ມັນຊິມີຜູ້ໜຶ່ງແບບນີ້ ເທົ່ານັ້ນແຫຼະ. ຂໍໃຫ້ພວກເຈົ້າເຂົ້າໃຈແນວນັ້ນ ໄປເຮັດຄລິບ ມັນກໍຊິຍາວໂພດລະ ຄລິບນີ້ກໍຊິພໍເທົ່ານີ້ແຫຼະ. ຫວັງວ່າຄືຊິຈົບ. ມື້ນີ້ນ້ອງສາວມັນກໍມາຫາຂ້ອຍ ມັນກໍຢູ່ໃກ້ໆນີ້ແຫຼະ ມັນກໍມາຢາມຂ້ອຍ ມັນກໍບໍ່ໄດ້ ມັນໄປທ່ຽວຫາກໍມາ ມັນກໍເລີຍມາມີໂອກາດມາອັດຄລິບນີ້ ມາຊີ້ແຈງວ່າມັນເປັນຈັ່ງໃດ ຄວາມຈິງບໍ່ຈິງ ແມ່ວັນເວົ້າຈິງເວົ້າບໍ່ຈິງ ກໍເທົ່ານັ້ນແຫຼະ. ເລື່ອງຄອບຄົວບໍ່ຕ້ອງມາເວົ້າ ເລື່ອງແມ່ຕູ້ ເລື່ອງລູກກັນບໍ່ຕ້ອງມາເວົ້າ ຢ່າເອົາເລື່ອງອື່ນມາສັບສົນເພື່ອໃຫ້ຄົນເຊື່ອໂຕເທົ່ານັ້ນ. ຢ່າຂຶ້ນກະຕ່າຍໍຕົວເອງເດີວັນເດີ. ເພາະນັ້ນແຫຼະ ເຮົາກໍຊິໄດ້ວາງຊະ ເພາະວ່າອັນຄລິບນີ້ເຮົາກໍຊິໄດ້ອອກ YouTube ເນາະ ຫຼືວ່າທາງ Facebook ອາດຊິບໍ່ອອກ ຊິອອກ YouTube ເພື່ອໄປສົ່ງໄປໃຫ້ບ່າວຈັນເບິ່ງ ແລ້ວກໍບ່າວຈັນກໍໄປຟັງເບິ່ງ ວິຈາລະນະຍານເບິ່ງວ່າມັນເປັນຈັ່ງໃດ. ເຂົ້າໃຈບໍ່? ມັນ 1 ໃນລ້ານ 1 ໃນ 3 ລ້ານ ມັນຊິມີ. ຄົນເຮົານີ້ເປັນໄປບໍ່ໄດ້ດອກ ບໍ່ມີເງິນຊິມາຊ່ອຍຜູ້ອື່ນ. ແມ່ນອີ່ຫຼີ ບໍ່ຕິ ແຕ່ມັນມີ. ເພາະລາງຄົນເຮົາການເຮັດບຸນເຮັດສິນ ມັນຫຼົງວ່າການເຮັດບຸນຕ້ອງເຮັດແນວນີ້ ມັນບໍ່ຖືກ. ອັນໃດບໍ່ຖືກກໍບໍ່ຖືກ. ຄັນເຮົາມີບັນຫາ ມັນກໍເຮົາບໍ່ຄວນຊິເຮັດ ເຮົາກໍຕ້ອງລໍຖ້າໄປກ່ອນ. ຫຼືບໍ່ ເຮົາກໍເຮັດເລັກໆນ້ອຍໆກໍໄດ້ ມັນກໍບໍ່ວ່າຊິພິລຶກພິໂລປານນັ້ນ. ຄັນພວກເຈົ້າບໍ່ເຂົ້າໃຈ ກໍການເຮັດບຸນເປັນແນວໃດ ກໍຂ້ອຍກໍຊິຕອບຫຍັງຫຼາຍບໍ່ໄດ້ ໄປຖາມຄູບາເດີ. ເທົ່ານັ້ນແຫຼະ ໄປຖາມຄູບາຢູ່ວັດຫັ້ນ ການເຮັດບຸນຕ້ອງເຮັດແນວໃດ.